ນີ້ແຫຼະ ສາວດາຄິດວ່າ ເອບີນີ້ໄປຊອກເງິນໄດ້ວ່າຊັ້ນເດ້ ຊື້ດອກໄມ້ໃຫ້ຈັກໄຂ່. ຄິດວ່າລັກເງິນນັ້ນສາວດາໄປຊື້ ສຸດທ້າຍນີ້ໄປຕິດໜີ້. ດຽວນີ້ບອກໃຫ້ນ້ອງ ເລືອກຫຍັງກໍໄດ້ເນາະ ຄົນທ້ອງເຮຍຫຍັງ ຄືວ່າກິນເລືອດແປງເນາະ. ເອົາ ຊິພາໄປກິນເລືອດແປງ ເປັນຈັ່ງໃດ ແລ້ວກໍໄປເບິ່ງພ້ອມໆກັນເນາະ ຢູ່ໜ້າຫ້າງເນາະ ກິນເລືອດແປງເປັກ Let's go. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເອບີກັງພາລາຮູເນາະ. ກ່ອນອື່ນໝົດກໍສະບາຍດີເນາະ ພໍ່ແມ່ພີ່ນ້ອງທັງຟາກໄທ ຟາກລາວ ຫຼືວ່າຟາກອາເມລິກາເນາະ ທີ່ຊົນເຜົ່າລາຮູຫຼາຍໆຄົນທີ່ວ່າຍັງຕິດຕາມເອບີຢູ່ເນາະ ຫຼືວ່າຢູ່ປະເທດຫວຽດນາມເນາະ ຄືສະໄໝກ່ອນນີ້ຍັງມີ. ນີ້ທຸກຄົນ ມື້ນັ້ນນີ້ 14 ກຸມພາ ເອົາດອກໄມ້ໄປເຊີໄພສາວດາໄວ້ເນາະ ເອົາດອກໄມ້ໃຫ້ສາວດານະ ເປັນຂອງຂວັນ 14 ກຸມພາ. ແຕ່ວ່າທຸກຄົນຮູ້ບໍ່ ເອບີໄປຕິດໜີ້ເຂົາມາ. ສາວດາເວົ້າວ່າ ເອບີໄປເອົາເງິນຢູ່ໃສຊື້ດອກໄມ້ນີ້ນະ ແຕ່ວ່າສຸດທ້າຍເອບີໄປຕິດໜີ້ມາ ແລ້ວມື້ນີ້ເອບີຊິໃຫ້ສາວດານີ້ໄປໃຊ້ໜີ້ຄ່າດອກໄມ້ນີ້ເນາະ ໃຫ້ສາວດາເປັນຜູ້ໄປໃຊ້. ເພາະວ່າເອບີບໍ່ໃຊ່ມີເງິນດູ ກໍເຈົ້າກິດເຈົ້າການເພິ່ນແຮງໂພດ ຜີເຮືອງແຮງພີ່ນ້ອງເອີຍ. ກໍເອບີກໍເລີຍບໍ່ມີເງິນຊື້ດອກໄມ້ນີ້ແຫຼະ. ດອກໄມ້ກໍຊອງແນວນີ້ແຫຼະເນາະ. ດາມາເບິ່ງນີ້ເນາະ ມານີ້ ພຸ້ນ ກຳລັງແຕ່ງໜ້າຢູ່ນີ້. ນີ້ແຫຼະ ສາວດາຄິດວ່າເອບີນີ້ໄປຊອກເງິນໄດ້ວ່າຊັ້ນເດ້ ຊື້ດອກໄມ້ໃຫ້ຈັກໄຂ່. ຄິດວ່າລັກເງິນນັ້ນສາວດາໄປຊື້ ສຸດທ້າຍນີ້ໄປຕິດໜີ້. ດຽວນີ້ບອກໃຫ້ນ້ອງດາໄປຈ່າຍວ່າ ໄປຈ່າຍຄ່າຊອງດອກໄມ້ນີ້ເນາະ. ໄປ ເຮົາໄປເບິ່ງພ້ອມກັນ ເປັນຈັ່ງໃດ. ດອກໄມ້ບໍ່ໄປກໍໄດ້ລະກະ ບໍ່ໄປລະ. ປະຢູ່ບ່ອນນອນໄວ້ລະໄປ ເອົາໄປປະເນາະ. ແລ້ວກໍຊິໃຫ້ສາວດາເປັນຜູ້ໄປໃຊ້. ໄປທຸກຄົນ ໃຫ້ສາວດາເປັນຜູ້ນຳພາໄປໃຊ້ໜີ້. ໄປທາງເທິງ ຢູ່ເທິງພຸ້ນເດ້ ຢູ່ເຮືອນເຈລີ. ໄອ້ອັນນັ້ນໄປສ້າງ ໄປເອົາມື້ນັ້ນ ໄປເອົາຢູ່ເຮືອນເຈລີ. ຮອດແລ້ວພີ່ນ້ອງ ໜ້າຫ້າງ ມື້ນັ້ນເອບີມາຕິດໜີ້. ເຈລີໄປໃສແລ້ວ? ໃຊ້ໜີ້ແດ່ເດີ. ຄ່າດອກໄມ້ມື້ນັ້ນ 30 ພັນ. ຄິດວ່າຕົວເອງນີ້ ຊິວ່ານັ້ນແຫຼະ. ໃຈເດີ ໄປ. ໄປ ຄົນທ້ອງເພິ່ນຢາກກິນເລືອດແປງວ່າຊັ້ນ. ຊິພາສາວດາໄປກິນເລືອດແປງເປັກພີ່ນ້ອງເອີຍ. ໄປກິນຮ້ານໃດ? ກິນຢູ່ຫ້າງໃຕ້ພຸ້ນເນາະ. ໄປ ໂອເຄທຸກຄົນ ຫຼັງຈາກທີ່ເອບີມາໃຊ້ໜີ້ແລ້ວກໍ ສາວດາເພິ່ນວ່າຢາກກິນເລືອດເປັກ ເລືອດແປງເປັກເນາະ ເລືອດແປງໝູກໍໄດ້ ເລືອດຫຍັງກໍໄດ້ເນາະ. ຄົນທ້ອງເຮຍຫຍັງ ຄືວ່າກິນເລືອດແປງເນາະ. ເອົາ ຊິພາໄປກິນເລືອດແປງ ເປັນຈັ່ງໃດ ແລ້ວກໍໄປເບິ່ງພ້ອມໆກັນເນາະ ຢູ່ໜ້າຫ້າງເນາະ ກິນເລືອດແປງເປັກ Let's go. ທຸກຄົນ ໄປຊອກກິນເລືອດແປງເປັກ ບໍ່ໄດ້ກິນ ສຸດທ້າຍມາກິນຫຍັງ? ກ໋ວຍຕຽວ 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 ຫຼືວ່າເຂົ້າຊອຍ ເຂົ້າປຽກນີ້ແຫຼະພີ່ນ້ອງ. ໄປຊອກກໍໝົດເມືອງບໍ່ມີ ເຂົາບໍ່ໄດ້ຂ້າເມືອງນ້ອຍເນາະ. ເຂົາເຈົ້າແປກຫູແປກຕາແຫຼະ. ເອບີບໍ່ເຄີຍມາຖ່າຍຄລິບຄືແບບນີ້ຈັກເທື່ອເນາະພີ່ນ້ອງເນາະ. ຖ້າເບິ່ງນຳກັນ ຂະໜົມ ຂະໜົມ. ເຈົ້າຊິເອົາຫຍັງເກາະ? ອ້າຍຊິເອົາເຂົ້າປຽກ. ນ້ອງເອົາເຂົ້າຊອຍ. ເຂົ້າປຽກ ເຂົ້າປຽກເດີ ຖ້ວຍໜ້ອຍເດີເຈ້. ວ່າຈັກຖ້ວຍວ່າ ຄົນຄືວ່າມີແຕ່ສອງຄົນຊິດູ. ແປ ປັກດ້ວຍອະ ຫຼາຍພີ່ນ້ອງ ລຸ້ນເບິ່ງນຳກັນ ບາງເທື່ອຊິຍ້າຍຫ້າງໃໝ່ ຫຼາຍຄົນວ່າ ແມ່ຄ້າວ່າຫຼາຍຄົນວ່າເນາະ ເບິ່ງກ່ອນພີ່ນ້ອງ ເບິ່ງເອົາທຸກຄົນ ແຂກຂ້ອງຫຼາຍເນາະ ແມ່ຄ້າຈົ່ງເຮັດບໍ່ທາງເລີຍ ຫ້າງນີ້ຂາຍດີຂາຍແຊບ ເພິ່ນວ່າ. ນີ້ທຸກຄົນ ກ໋ວຍຕຽວ ຫຼືວ່າເຂົ້າປຽກໄດ້ແລ້ວ ເບິ່ງເສັ້ນ ເບິ່ງເສັ້ນ ເສັ້ນເປັນແນວນີ້ເດີ ເສັ້ນນີ້ແປກ ຢູ່ບ່ອນອື່ນໜ້າຈະຄືຊິບໍ່ມີ ເສັ້ນນີ້ເສັ້ນນ້ອຍເນາະ ນີ້ ຫຼາຍໆຄົນກິນອີ່ມແລ້ວ ຫຼາຍຄົນອອກໄປໝົດລະ ເຫຼືອແຕ່ເອບີ ແລ້ວກໍສາວດາເນາະ. ເອບີຊິພາໂປນ ບາງເທື່ອເອັຟຊີຝາກໄຖ່ ບໍ່ເຄີຍກິນອັນນ່າ ເຂົ້າປຽກລາວ ຫຼືວ່າກ໋ວຍຕຽວເນາະ ນີ້ຄືນ້ຳຫຍັງວະ ນ້ຳຊອດ ນ້ຳຫຍັງເກາະ ຊອດມະເຂືອເທດ ມະເຂືອເທດ ບໍ່ແມ່ນຊອດ ຊອດເຜັດ ແລ້ວກໍແມ່ນຫຍັງອັນນີ້ ສະອິ້ວ ສະອິ້ວດຳອະ ສະອິ້ວດຳໃສ່. ສະອິ້ວດຳໃສ່ ແລ້ວກໍແມັກກີ້ ແມັກກີ້ໃສ່ໜ້ອຍໜຶ່ງ ນ້ຳຕານໃສ່ໜ້ອຍໜຶ່ງ ຈວດໆເລີຍແຫຼະພີ່ນ້ອງເດີ. ມາທຸກຄົນມາ ເປື້ອງ ເປື້ອງ ມາເປື້ອງ ມາ ປົນແລ້ວລະເນາະ ບັດນີ້ເນາະ ເອບີລອງຊິມດູກັນ ລືມໃສ່ອັນນ່າ ໝາກນາວໜ້ອຍໜຶ່ງ ໂອ້ຍ ນີ້ ລອງບັດນີ້ນະ. ນີ້ເປັນແນວນີ້ພີ່ນ້ອງ ແຊບບໍ່ແຊບ ລຸ້ນໆໄປນຳກັນພີ່ນ້ອງເອີຍ. ແຊບຢູ່ເດ້ ແຊບແທ້ພີ່ນ້ອງ ແຊບແຮງ. ແຊບແຮງເລີຍຫວາ ຈາງໜ້ອຍໜຶ່ງກໍ ຊອບເປັນຫຍັງ? ອະລ່ອຍ ເສັ້ນປາເດ້. ອາໂລ ກິນແມ. ແມ່ນແລ້ວ ມາເລີຍທຸກຄົນ ມາກິນນຳກັນ. ອັນເສັ້ນເຂົ້າປຽກນະ ເສັ້ນໃຫຍ່. ແຊບຢູ່ເດ້ພີ່ນ້ອງ. ເອົາ ທຸກຄົນ ເອບີກິນເຂົ້າປຽກກ່ອນເນາະ. ເອົາ ສຳລັບຄລິບນີ້ກໍຊິລາທ່ານຜູ້ຊົມພຽງເທົ່ານີ້ແຫຼະເນາະ. ກໍເປັນແນວໃດກໍແລ້ວແຕ່ ຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເອບີ ແລ້ວກໍສາວດາໃນຄລິບຕໍ່ໆໄປເນາະ. ບາຍບາຍ.